ຫຍັງ ເຮັດຫຍັງຫັ້ນນະ? ໂອ້ຍ ຂ້ອຍເມື່ອຍນຳເຈົ້າເດ. ຊາດເນາະບາດນີ້. ເຮີ ສະເກັດ ເອົາອີກແລ້ວອັນນີ້ເນາະ. ໂອ້ ແມ່ນອີ່ຫຼີນີ້ ໝ່ອງມັນລຸກ ລູກປືນ. ໂອ້ ລູກປືນ ແບບວ່າໄມ້ເຂົາເຈົ້າ ໄດ້ຢູ່ໂຕນີ້ເນາະ ກົບເນາະ. ມີໂຕດຽວນີ້ບໍ່? ໂຕດຽວກັບໂຕນີ້. ກັບໂຕໃດ? ໂຕນີ້. ຊັ້ນກະຕອນແລງເນາະ. ໂດຍ. ຕອນແລງຈັ່ງໃຫ້ລາວມາເບິ່ງໂຕນີ້ພີ່ນ້ອງເອີຍ. ໂດຍ. ຜ້າມີຢູ່ສອງເສົາໜຶ່ງດອກເນາະ. ໂດຍ. ເປັນຈັ່ງໃດເນາະ ຄືຫງາຍທ້ອງປາງາງຢູ່ແທ້ລະບາດນີ້. ເຮີ ສະເກັດ ເອົາອີກແລ້ວອັນນີ້ເນາະ. ໂອ້ ແມ່ນອີ່ຫຼີນີ້ ໝ່ອງມັນລຸກ ລູກປືນ. ໂອ້ ລູກປືນ ແບບວ່າໄມ້ເຂົາເຈົ້າຍິງໃສ່ນະເນາະ ຄັນຊິເວົ້າກະ. ໂດຍ. ອອກແລ້ວ. ໂອ້ຍເນາະ ພີ່ນ້ອງເອີຍ ອັນນີ້ກະສ່ຽງຄືກັນເດ້ ອັນນີ້ກະເນາະພໍ່ເນາະ ເວລາກົບໄມ້ນີ້ກະ ຄືຢູ່ເຮືອນນ້ອງປັອບນີ້ກະ ຄືວ່າໜັກເຕີບຢູ່ເດ້ ອັນນັ້ນກະເນາະ. ໂດຍ ນັ້ນສະເກັດ ອັນນີ້ບໍ່ແມ່ນ. ອັນນີ້ລູກປືນບໍ່ໂຕນີ້? ລູກປືນຕະກົ່ວເນາະ. ບໍ່ແມ່ນ. ແມ່ນບໍ່? ລູກບີເດ້. ລູກບີບໍ່? ລູກຫວ່ານ. ລູກຫວ່ານນະເນາະ. ໂດຍ. ເນາະ ເອົາ ອັນນີ້ກຳລັງກົບໄມ້ຫຍັງກໍພໍ່ໂຕນີ້ນະ? ໄມ້ຄາງ ຄາງແໜບ. ໄມ້ຄາງຄາແໜບເນາະ. ໂດຍ. ໂດຍ ໂດຍ ເອົາ ເອົາລະ ສະບາຍດີພໍ່ເດີ. ໂດຍ ສະບາຍດີ. ເອົາ ຄືວ່າມາຄົນດຽວ? ມາຄົນດຽວ ເອົານ້ຳ ເຂົາຢູ່ຂ້າງນັ້ນ. ອໍ ແບ່ງໄປທາງ ໂດຍ ພຸ້ນບໍ່? ຕິດວົງຂ້າງນັ້ນ. ກໍຄືວ່າແລກອັນນີ້ກໍເຈົ້າກໍຄ່ອຍກົບໄປເນາະ. ໂດຍ. ຄ່ອຍກົບດຶງໄປ ກະ ໄມ້ນີ້ ຮອດຂັ້ນຕອນສຳຄັນກໍແມ່ນຈັ່ງມາດຸມມາພີ້ເນາະ. ໂດຍ. ເສົານີ້ຢາກໃຫ້ເຈົ້າປາດແດ່ ເຈົ້າ ບັດໜຶ່ງ ມັນໃຫຍ່ເກີນ. ປາດນີ້ໄດ້ພໍ່? ປາດໃຫ້ມັນນ້ອຍ ປາດແຕ່ຂ້າງດຽວໜຶ່ງນະ ບໍ່ເອົາດອກ ໃຫ້ເຂົາ ຕັດເຄິ່ງມັນບໍ່? ບໍ່ ໃຫ້ເຂົາຊອຍນະ ຊອຍຍາວແຫຼະ ມັນໜາ 20 ພຸ້ນ ເປີດປັດຂ້າງໜຶ່ງຕ່າງ. ເອີຍເນາະ ເຮັດຈັ່ງໃດຊະນີ້ ມັນບໍ່ແມ່ນວຽກເຮົາຊ້ຳໂຕນີ້ນີ້ ຄັນວ່າເຮົາຈ້າງຜ່າ ມັນກໍ ເຮົາຊິເພີ່ມອີກແລ້ວນີ້. ນີ້ແບບໂຕນີ້ຄືກັນ ອໍ ບໍ່ເບິດດອກ ມັນໃຫຍ່ເກີນເສົາເກີນອັນນັ້ນອີກ. ໂດຍ ໂດຍ ເບິ່ງກ່ອນຊະ ດຽວເຮົາຊິອັນນີ້ກ່ອນກໍໄດ້ ມັນບໍ່ແມ່ນວຽກຂອງເຮົາແຫຼະ ຄັນເທື່ອເຮົາຈ້າງແລ້ວ ເຮົາກໍຕ້ອງເສຍເງິນອີກເດ້ນີ້. ແມ່ນແລ້ວ. ມັນອັນນີ້ແດ່ ໂອ້ຍເນາະ ພີ່ນ້ອງເອີຍ ນີ້ລະ ມີແຕ່ວ່າດຽວເຮົາຊິໂທລົມເບິ່ງທາງອ້າຍເພິ່ນອີກເທື່ອໜຶ່ງກ່ອນ ເພາະວ່ານັ້ນກໍຊິໄດ້ຄືນເສົາ ຫຼືວ່ານັ້ນກະມັນແກ້ບໍ່ໄດ້ແລ້ວ ຄັນວ່າເຈົ້າເຮັດບໍ່ໄດ້ກະ ມັນໃຫຍ່ເກີນເສົາບັດນີ້. ໂຕນີ້ກໍໃຫຍ່ ບັດນີ້ເຮົາຊິໃສ່ໂຕນັ້ນກໍມັນ ບໍ່ ມັນໃຫຍ່ຢູ່ແລ້ວ ເອົາ ເອົາລະ ຈັ່ງວ່າກັນເນາະພໍ່ເນາະ. ໂອ້ຍເນາະ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ ມາພົບມາເຈີກັນອີກຄືເກົ່ານະພີ່ນ້ອງເນາະ. ກະດຳເນີນການແລ້ວບັດນີ້ພີ່ນ້ອງເນາະ ທາງພໍ່ເພິ່ນມາກົບໄມ້ໄວ້ເນາະ ແລ້ວກະນີ້ແຫຼະ ເລື່ອງເສົານີ້ແຫຼະພີ່ນ້ອງ ເຊິ່ງກໍຄິດວ່າອັນນີ້ແຫຼະ ແຕ່ວ່າເຈົ້າແກ້ບໍ່ໄດ້ເນາະພໍ່ເນາະ. ແກ້ບໍ່ໄດ້ ຫຼືວ່າຊິໃຊ້ໃຫຍ່ກໍໃຊ້ບໍ່ ມັນບໍ່ໄດ້ແລ້ວ ມັນບໍ່ແມ່ນແນວ ມັນຊິຈ້າງຄົນມາຜ່ານີ້ ມັນກໍຕ້ອງເສຍອີກ ທັງທີ່ເຮົາຊື້ມາແລ້ວ ມັນຊິໄດ້ຈົບເລີຍນະ ທັງທີ່ມັນກໍບໍ່ນັ້ນອີກເນາະ ມັນກາຍເປັນເສຍຄ່າໃຊ້ຈ່າຍກະປອກກະແປັກນະ ມັນກໍຈາກໜ້ອຍກໍກາຍເປັນຫຼາຍເນາະ. ແມ່ນແລ້ວ. ມີແຕ່ວ່າເຈົ້າກົບໄມ້ເສັ້ນໄວ້ກ່ອນກໍໄດ້ສະເພາະເດີ ດຽວເຮົາຊິລົມກັບທາງອ້າຍເພິ່ນແຫຼະ ບັດນີ້ເພິ່ນເຮັດບໍ່ໄດ້ແຫຼະ ລາງເທື່ອນັ້ນເພິ່ນຊິໃຫ້ເພິ່ນຄືນຫັ້ນແຫຼະເນາະ. ມັນເຮັດບໍ່ໄດ້ເລີຍເດ້ສະພີ່ນ້ອງ ວ່າອັນນີ້ເຮົາກໍຄຸຍກັນກ່ອນໜ້າແລ້ວ ຖ້າວ່າມັນເຮັດບໍ່ໄດ້ກໍເຮົາສາມາດຄືນ ມັນໃຫຍ່ໂພດຫັ້ນແຫຼະ ຄືເວົ້າແລ້ວມັນໜາ 28 ຄັນວ່າຜ່ານີ້ມັນກໍຕ້ອງເສຍເງິນເພີ່ມອີກນະພີ່ນ້ອງ. ຊ່ຳໂຕນັ້ນກໍຍັງວ່າໄຄນະ ໂຕນັ້ນ ກົບໄດ້ຢູ່ຊ່ຳນັ້ນ ແຕ່ ຕ່ໂຕນີ້ນີ້ ປາ ກົບບໍ່ໄດ້. ແຕ່ວ່າໃຫ້ເຈົ້າເບິ່ງ ເຈົ້າຍ່າງໄປເບິ່ງກ່ອນພໍ່ໄປ. ມັນຄິດວ່າປະມານຈັກ ມັນຫຼາຍຫຼືໜ້ອຍ ສະເບິ່ງກ່ອນ. ຄັນວ່າແກ້ໄຂຫັ້ນນະ ແກ້ໄຂປະມານເທົ່າໃດ? ໄດ້ແລ້ວ ໄດ້ຢູ່ໂຕນີ້ເນາະ ກົບເນາະ. ມີໂຕດຽວນີ້ບໍ່? ໂຕດຽວນີ້ກັບໂຕນີ້ ກັບໂຕໃດ? ໂຕນີ້. ໂອ້ ມັນ ໄດ້ ຄັນຊ່ຳນີ້ໄດ້ ບໍ່ເປັນຫຍັງ ຄັນນີ້ ດຽວເດີ ໄດ້ຢູ່ດອກ. ຄັນຊິເວົ້າກໍມີໂຕດຽວບໍ່? ເບິ່ງຢູ່ເພາະ ຄັນວ່າມັນຢ້ຳສອງໂຕນີ້ກະໄດ້ຢູ່ ໃຫ້ເຂົາເຈົ້າ ມັນບໍ່ດົງບໍ່ຫຼາຍ. ໄດ້ບໍ່ພໍ່? ເພື່ອກົບເພື່ອຫຍັງຫັ້ນແຫຼະ ເຈົ້າໄລ່ມັນເບິ່ງ. ເອົາ ທາງແມ່ນ້ອງເອີງ. ໂອເຄ ເອົາ ຫັ້ນແຫຼະເນາະ. ໄດ້ຢູ່ບໍ່ພໍ່? ມັນກົບ ມັນກໍ ແມ່ນ ມີແຕ່ໂຕນີ້ກັບໂຕນີ້ແຫຼະ. ຈັກໂຕໃດເຂົ້າສອງ. ໂຕນີ້ນະ 18 ພຸ້ນແຫຼະ ໂຕນີ້ເນາະ. ໂດຍ ໂຕນີ້ແຫຼະໜັກກວ່າ. ໂຕນີ້ໜັກກວ່າເນາະ. ມັນໜ້າ 20 ປາຍ. ມັນຕ້ອງຜ່າລົງອີກໜ້ອຍໜຶ່ງເນາະ. ໄດ້ຢູ່ດອກ ແຕ່ໃຊ້ໄດ້. ໄດ້ຢູ່ບໍ່ພໍ່? ໂດຍ ໃຊ້ນານຫັ້ນແຫຼະ ກົບເພື່ອມັນຊິອັນນັ້ນ. ກົບໜ້າ ກົບຫຼັງ ກົບຊ້າຍ ກົບຂວາແລ້ວເນາະ. ໂດຍ ນານແຫຼະ ໃຊ້ນານກໍຢ່າມັນ ຍັງໄດ້ ແຕ່ໂຕນັ້ນມັນໃຫຍ່ເກີນ. ແຕ່ວ່າໂຕນີ້ມັນໃຫຍ່ໂພດເນາະ. ໂດຍ ກັບໂຕນີ້ມັນກໍຢາກໃຫຍ່ຢູ່ເນາະ ແຕ່ວ່າເວົ້າຖືກນີ້ມັນໄມ້ງາມເດ້ນີ້ ກົບອອກມານີ້. ເອົາ ມີແຕ່ວ່າຊັ້ນກໍເຮົາຊິແກ້ໄຂໂຕນີ້ໃຫ້ເນາະ. ໂດຍ ກັບໂຕນີ້ແຫຼະ. ສອງເສົາບໍ່? ໂດຍ ຄັນວ່າລາວມາຊັ້ນກໍດຽວໃຫ້ແນວໃດເນາະ ເຈົ້າເບິ່ງນຳເດີພໍ່ເດີ. ອັນ ດຽວຊິໃຫ້ທາງແມ່ນ້ອງເອີງລະໄປຖາມລາວ ເພາະວ່າເຮືອນລາວໃກ້ຢູ່. ຢູ່ໃສ? ນີ້ໃກ້ໆຢູ່ນີ້ ລາວເຄີຍຜ່າໄມ້ນະ ຕອນເຮົາ ຄົນທີ່ວ່າຜ່າຕັດກົກໄມ້ຂາມ ກົກຂາມເຮືອນນ້ອງອອນນະພີ່ນ້ອງ. ລາວຢູ່ຢູ່ບໍ່? ຮະ? ເອົາໄມ້ກ່ອນກໍໄດ້. ກໍຊິ ຄັນວ່າລາວມາກໍໃຫ້ພໍ່ນະຈັດແຈງເລີຍໄດ້ພໍ່ເດີ. ຫຼືວ່າລາວຢູ່ຢູ່ບໍ່ເນາະ? ຈັກ ໄປເບິ່ງກ່ອນ. ຈັກຢູ່ລາວບໍ່ຢູ່. ໂອ້ ມັນຈະໄດ້ຜ່າແລ້ວຊິໄດ້ດຳເນີນການເລີຍຫັ້ນແຫຼະເນາະ. ໂດຍ ວັນນີ້ມາເນາະ ເຈົ້າລາກັນແນ່ເນາະ. ໄປຊື້ກ່ອນຕົວນີ້. ຮະ? ຊື້ໄປຕົວນີ້ກໍ ຊື້ຢູ່ບ້ານ. ເອົາ ໂອເຄ ຊັ້ນແຫຼະພີ່ນ້ອງ. ເອົາ ກະຫັ້ນແຫຼະ ອັນພໍ່ຊ່າງເພິ່ນກົບນີ້ ເຈົ້າກໍຂຸດນີ້ແຫຼະເດີ. ໂດຍ ຂຸດປັບໜ້າດິນ ຄ່ອຍສະ ຄ່ອຍເຮັດໄປຫັ້ນແຫຼະເນາະ. ໂດຍ ພີ່ນ້ອງເອີຍ ອັນເຈົ້າຍ່າງໄປເບິ່ງລາວເບິ່ງກໍໄດ້ໄປ. ອັນເອົາໄມ້ມາກ່ອນ ເອີ້ນລາວມາພີ້ເດີ ເອີ້ນລາວມາຫາບ່າວຊຽງ ຄົນດຽວກັນກັບເຂົາພາເຮືອນນ້ອງຕີມື້ນັ້ນແຫຼະເນາະ. ໄປເອີ້ນລາວມາເດີ ຄັນມາແລ້ວບ່າວຊຽງຊິຄຸຍນຳລາວ. ນີ້ແຫຼະພີ່ນ້ອງ ແກ້ໄຂໂຕນີ້ກ່ອນ ມັນໃຫຍ່ໂພດ ມີຢູ່ສອງຕົ້ນນະ ຄັນຊິວ່າ ຄັນວ່າຊິເອົາຄືນ ບັດໄມ້ມັນກໍຄືວ່າງາມຢູ່ນະພີ່ນ້ອງ. ຄັນກົບອອກມານີ້ມັນ ໂອ້ ໄມ້ເກົ່າຊ້ຳ ມັນຕ້ອງເດ້ນີ້. ມີແຕ່ແກ້ໄຂໃຫ້ເພິ່ນຜ່າໂຕນີ້ອອກຈັກໜ້ອຍເນາະ. ເອົາ ດຽວເຮົາເບິ່ງນຳກັນ. ເອົາ ໂອ້ ທາງພໍ່ຊ່າງກໍມາແລ້ວ ລາວໄປຊື້ເຄື່ອງອັນນັ້ນເນາະ. ໂດຍ ເປັນຈັ່ງໃດ ລາວບໍ່ຢູ່ບໍ່? ໂດຍ ອ້າວ ລາວໄປຂາຍກ້ວຍເດ້. ໄປຂາຍກ້ວຍ. ໂດຍ ຕອນແລງລາວມາ. ຊັ້ນກະຕອນແລງເນາະ. ໂດຍ ຕອນແລງຈັ່ງໃຫ້ລາວມາເບິ່ງໂຕນີ້ພີ່ນ້ອງເອີຍ. ໂດຍ ຜ່າມີຢູ່ສອງເສົາໜຶ່ງດອກເນາະ. ໂດຍ ແລ້ວກະລາວຊິເອົາເທົ່າໃດກໍຈັ່ງວ່າກັນ. ໂດຍ ແຕ່ວ່າເຄື່ອງຈັກຕັດໄມ້ລາວນີ້ໜັກໜາສາຫັດເຕີບຢູ່ໃດ໋. ໂດຍ ຕາມທີ່ເຫັນຕັດກົກໄມ້ເຮືອນນ້ອງອອນຕອນນັ້ນນັ້ນ ປາດໂທ້ ເອົາເລື່ອງຢູ່ເດ້ພີ່ນ້ອງເອີຍ. ເອົາ ອັນນີ້ໃຫ້ ຮັດແນວໃດກະນັ້ນກະຈັ່ງວ່າກັນຕອນແລງເນາະ. ໂດຍ. ເອົາ ບໍ່ຊຽງຊື້ກັບເຂົ້າມາຝາກ. ໂດຍ ຂອບໃຈ. ປີ້ງປາທູ ມີແຕ່ແນວບຳລຸງຢູ່ດອກເນາະ. ໂດຍ. ນີ້ຢູ່ໃນກິນຫັ້ນແຫຼະ. ແມ່ນຫຍັງສະ ກະໂຕກຫຍັງໃສ່ຢູ່? ກະໂຕກເຂົ້າ. ອໍ ທາງພໍ່ຊ່າງບໍ່? ໂດຍ. ຊື້ຊີ້ນງົວໝູເດ້ ເຮົາຊື້ແຕ່ເຊົ້າ. ເອົາ ອັນນີ້ກະອັນນີ້ເອົາໄວ້ສົມທົບ ໂດຍ ແບ່ງກັນກິນເດີ. ໂດຍ. ນັ້ນແຫຼະພີ່ນ້ອງເນາະ ກົມໄມ້ກົມຫຍັງໄວ້ກ່ອນ. ເອົາເບິ່ງພີ່ນ້ອງເອີຍ ມັນຊິຈັ່ງໃດເນາະ ໄມ້ນີ້ຊິສວຍຊິງາມສ່ຳໃດກະເບິ່ງຕິດຕາມເບິ່ງນຳກັນ. ຫັ້ນລະ ເອົາຫ້ອຍໄວ້ກ່ອນກໍໄດ້ແມ່ນົກເອີຍ ໄມ້ອັນນັ້ນເຈົ້າ. ຫັ້ນລະ ດິນນີ້ກໍຄ່ອຍປັບເອົາບາດນີ້ເດີ. ໂດຍ. ຄ່ອຍຂຸດນັ້ນແຫຼະ. ບໍ່ວ່າລໍ້ກໍຊື້ມາໃຫ້ແລ້ວ ຄັນບໍ່ເຮັດນີ້ເອົາໄປຄືນເດ້. ບໍ່ເຮັດ. ເພາະວ່າເຮັດດຽວເຫັນຄືເຫັນເດັກນ້ອຍຍູ້ຫຼິ້ນຢູ່ໂລດ. ໂອ້ຍ ແມ່ນບໍ່ນໍມື້ນີ້ວະ. ລໍ້ອາເຈືອງກໍຕີນແຕກ ຍັງບໍ່ທັນໄດ້ສ້ອມໃຫ້ລາວຢູ່. ລູກເຮົາໃສ່ແລ້ວ ແບບໃຫ້ເຮົາສູບເດ້ ຕີນນີ້. ເອົາເຂົ້າໄດ້ແລ້ວບໍ່? ໂດຍ ລູກເຮົາ. ເຂົ້າໄດ້ ໂອເຄຊະ ດີແລ້ວຊະ. ໂອ້ຍ ດີ ດີ ດີ. ວ່ານ້ອງບໍ່ເຊັງ ບໍ່ມີເວລາຢູ່ຫັ້ນນະ. ໂດຍ. ຄັນເຈົ້າເຮັດໄດ້ກໍດີຄືກັນລະ ແລ້ວຈັ່ງເອົາໄປຄືນລາວ ໃຫ້ສູບລອງ. ລູກເຮົາໃສ່ໄດ້ນະ. ສູບໄດ້ຮຽບຮ້ອຍແລ້ວເນາະ? ຍັງບໍ່ມີບ່ອນສູບເດ້. ຊັ້ນກໍມີແຕ່ລົງໄປຮ້ານພຸ້ນ. ໂດຍ. ຈັ່ງເອົາໄປຄືນລາວເນາະ. ໂດຍ. ໄປ ວາງກ່ອນກໍໄດ້ກັບເຂົ້າບາດນີ້. ໂດຍ. ພາອອກກຳລັງກາຍ. ໂດຍ. ຫ້ອຍໄວ້ກ່ອນກໍໄດ້ສູງໆນະ. ໄປພີ່ນ້ອງ ເອົາສ່ວນມາ ມາສະແຖວນີ້. ລູກເຮົາເຮັດແລ້ວ ຍັງໜ້ອຍ. ເອົາໝາກຈົກ ໝາກຈົກລ່າມສັ້ນຫັ້ນເດ້ ຄືວ່າມີຢູ່ບໍ່? ມີ. ເອົາໝາກຈົກນະມາຂຸດ. ແທ້ຈິງອັນນີ້ກໍ ນີ້ ຖົມກໍໄດ້ເດ້ນີ້. ຂຸດຖົມໄວ້ກ່ອນກໍໄດ້ນີ້. ອຶບ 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 ໃສ່ເບິ່ງ. ໂອ້ ລະວັງເດີ ຕໍນີ້. ຮຽບຮ້ອຍເດ້ນີ້. ມັນຕ້ອງຂຸດຢູ່ພີ້. ເອົາໝາກໂຈະນີ້ຄ່ອຍເຊາະໆລົງ. ໂດຍ. ຄ່ອຍເຊາະໆ ແລ້ວກໍຄ່ອຍປັບລົງໄປນີ້. ເຮັດເອົາລະ ສ່ວນນີ້ມັນຢາກແຂງແລ້ວນີ້ ຕ້ອງເອົາໝາກຈົກນະມາຂຸດເອົາ. ຈົກລ່າມສັ້ນນັ້ນລະ. ນີ້ແຖວນີ້ແລ້ວນີ້ ຄ່ອຍສະໄປ. ນ້ອງພໍ່ເພິ່ນແບ່ງມາພີ້ຄົນໜຶ່ງ ຢູ່ບ້ານພຸ້ນອັນສອງ ພີ່ນ້ອງເນາະ ແບ່ງກັນ. ມັນຢາກແຂງລະດິນ. ຮະ? ມັນຢາກແຂງລະດິນ. ແຂງແລ້ວ ເຈົ້າເອົາໝາກຈົກມາຂຸດ ຍັງວ່າຢູ່. ໂດຍ. ມາຂຸດໆ ແລ້ວກໍຈັ່ງສ່ວນໃສ່ ຈັ່ງໄດ້. ສ່ວນກໍໄດ້ ສ່ວນມັນອ່ອນ ສ່ວນບໍ່ໄດ້ພີ່ນ້ອງ ສ່ວນແຫຼວໂພດ. ຍູ້ລົງໄປພຸ້ນ ແຖວພຸ້ນ ຍູ້ລົງໄປໄກໆພຸ້ນ. ຄັກເລີຍເນາະ. ສາກກໍໄດ້ ສາກກໍໄດ້ ສາກກ່ອນກໍໄດ້ ບໍ່ແລ້ວຈັ່ງເອົາໝາກຈົກມາຂຸດ. ຈະຈັ່ງເອົາໝາກຈົກມາຂຸດກໍໄດ້. ໂດຍ. ມາສາແຖວນີ້ກ່ອນກໍໄດ້ນີ້ ສາໃຫ້ມັນພຽງກ່ອນກໍໄດ້. ສວດສະລົງໜ້ອຍກໍໄດ້ນະ ຄ່ອຍສະລົງມາພີ້ ສະມາໄດ້ຫຼາຍໂລດ ເພາະວ່າດິນມັນຢູ່ເທິງເພິ່ນຍັງມີນັ້ນຢູ່. ໂອ້ ໄມ້ນີ້ໄມ້ຍາງບໍ່ພໍ່? ໂດຍ. ຄັກເດ້ນີ້ເນາະ. ແຂງ ແຂງຄັກແລ້ວໄມ້ຍາງນີ້ ຖືວ່າໄດ້ໄມ້ຍາງນີ້ ໂອ້ ສຸດແລ້ວເຮັດເຮືອນນີ້. ຍັງເຮັດຫຍັງຫັ້ນນະ? ໂອ້ຍ ຂ້ອຍເມື່ອຍນຳເຈົ້າດີ. ຄັກເນາະບາດນີ້. ເອົາ ຊວນເມໄປເອົາເກີບຄວັດ ພີ່ນ້ອງເອີຍ ບໍ່ຕ້ອງຊື້ແລ້ວຊວນນີ້. ເອົາ ເຮັດແລ້ວ ອັນນີ້ແມ່ນເອີ ເຮັດແລ້ວ. ຊວນເມ ນີ້ ໄປເອົານຳມັນ ໂອ້ຍເນາະ ເມື່ອຍເດ້. ໄປເອົາເກີບຄວັດ ໂອ້ຍ ຄັກອີ່ຫຼີ. ນີ້ ຕ້ອງເອົາຊວດມາເຮັດເອົາ. ເຈົ້າຕ້ອງເອົາໝາກຈົກ. ໂດຍ. ໝາກຈົກມາຄວັດສະເອົານະ. ໂດຍ. ມັນຊິງ່າຍກວ່ານະ. ນີ້ ແຕ່ມັນຍັງອ່ອນໂພດ ຊວດນັ້ນນະ ມັນເຫຼວໂພດ. ແລ້ວຄ່ອຍເຮັດໄປນະ. ເຮັດດິນໄປນຳ ເຮັດໄປນຳຫັ້ນແຫຼະ. ອັນນີ້ກໍຢູ່ ບາດນີ້ມີແຕ່ເຮົາຂຸດຕົວເທິງພຸ້ນລົງມາ. ເຮີ້ຍ ມີຫຍັງ? ຝົນ ຝົນ ຝົນຕົກ ຝົນຕົກ ຝົນຕົກລິນໜ້ອຍໜຶ່ງ. ຕັດແຖວເທິງແລ້ວຄ່ອຍແຊລົງມາ ນັ້ນລະພີ່ນ້ອງ ເອົາໄປເລີຍມັນແຕກ ສ່ວນມັນອ່ອນອັນນັ້ນນະ ມັນແຫຼວ. ສ່ວນມັນແດວ ມັນບໍ່ຄ່ອຍຢາກໄດ້ປານໃດຕອນນັ້ນນະ. ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ. ອັນນັ້ນຂ້ອຍເຮັດໄປຫັ້ນແຫຼະ ໄດ້ຢູ່ດອກ ເພື່ອມັນເຈັບ. ໂອ້ ໄມ້ຍາງຊ່ຳເນາະ ຄັກເດ້ນີ້ ຄິວຄັກຊ່ຳ. ໄປແລ້ວຮະ ມີແຕ່ຂຸດບາດນີ້ເດີ. ດຽວຊຽງຊິບອກ ແນະນຳບອກລາວນຳນະພີ່ນ້ອງ. ເອົາຢືນຢູ່ນີ້ກ່ອນກໍໄດ້. ເຈົ້າເອົາໝາກຈົກນະມາຄ່ອຍ ໂດຍ ຄ່ອຍປັບລົງໄປເດີ. ໂດຍ ບັດຍາມເຈົ້າວ່າງພຸ້ນແຫຼະ ຄ່ອຍເຮັດຫັ້ນແຫຼະເດີ. ໂດຍ ເພາະວ່າເອົາລົງໄປພຸ້ນນະ ລາງເທື່ອດິນມັນແຈບຫັ້ນນະ. ໂດຍ ຕາງມາເປັນໝູ່ທັງພໍ່ຊ່າງລາວນຳແດ່ແຫຼະເນາະ. ໂດຍ ເພາະວ່າລາວກໍເຮັດຢູ່ຜູ້ດຽວ ລາງເທື່ອລາວ ໂດຍ ເອົາ ອັນນີ້ຂາດ ອັນນີ້ຂາດໂລດ ບໍ່ແຮງເດ້ເນາະ. ໂດຍ ມອງຫາເຈົ້າຂອງເຮືອນ ຈັກໄປທາງໃດ. ບໍ່ໄດ້ໄປ ຢູ່ນີ້ແຫຼະເນາະ. ໂດຍ ເອົາຊະພີ່ນ້ອງເນາະ ມີແຕ່ວ່າມາອັບເດດ ແລ້ວກະນີ້ແຫຼະພີ່ນ້ອງ ເລີ່ມດຳເນີນການແລ້ວເນາະພີ່ນ້ອງເນາະ. ທາງພໍ່ເພິ່ນກຳລັງກົບໄມ້ກົບຕອກ ດຽວຊ່ວງແລງດຽວນຳບໍ່ຊຽງຊິເຂົ້າມາໃໝ່ອີກເດີ. ໂດຍ ວ່າກັນພີ່ນ້ອງ ກັບເຂົ້າກັບນ້ຳກັນນີ້ແຫຼະເນາະ. ໂດຍ ເບິ່ງແບງເບິ່ງແຍງນຳກັນຫັ້ນນະເດີ. ໂດຍ ໄປຊະເນາະ ຈັ່ງວ່າກັນເລື່ອງອັນ ໂດຍ ຜ່າຕັດອັນນີ້ກໍຈັ່ງ ໂດຍ ເອີ້ນລາວມາອີກເທື່ອໜຶ່ງເດີ. ໂດຍ ເພາະວ່າໃດກໍຕ້ອງຫາອ້າຍລາວຢູ່ແລ້ວພີ່ນ້ອງ. ໂດຍ ເສົານີ້ມັນໃຫຍ່ແລ້ວຜ່າ ແລ້ວກໍຕັດ ອັນນັ້ນນະເນາະ. ໂດຍ ດຽວຫາລາວອີກເທື່ອໜຶ່ງເນາະພີ່ນ້ອງເອີຍ. ໄປຊະ ເອົາ ລຳລາກ່ອນຊະເນາະ ໂດຍ ທາງປ້າລຸງກ່ອນເນາະ. ສະບາຍດີປ້າລຸງ. ເອີຍ ເອົາມາກ່ອນ. ໂອເຄ ໂອເຄ ພີ່ນ້ອງເນາະ ມີແຕ່ວ່າລາໄປວຽກຕໍ່ກ່ອນບາດນີ້ເນາະ. ດຽວຊ່ວງແລງພຸ້ນແຫຼະ ນັ້ນດຽວບໍ່ຊຽງຊິເຂົ້າມາເບິ່ງນຳກັນອີກເນາະ ວ່າທາງພໍ່ເພິ່ນນີ້ຊິກົບໄມ້ໄດ້ສ່ຳໃດແດ່ນະພີ່ນ້ອງເນາະ. ບາດນີ້ຕາມນັ້ນແລ້ວບາດນີ້ພີ່ນ້ອງເອີຍ. ເອົາເດີພໍ່ເດີ ເຮົາໄປວຽກຕໍ່ກັນເດີ. ໂດຍ ເອົາລະພີ່ນ້ອງເດີເນາະ ລຳລາກ່ອນບາດນີ້ພີ່ນ້ອງເນາະ. ດຽວຈັ່ງມາຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີ ແລະ ສະຫວັດດີພີ່ນ້ອງນຳເນາະ ນຳກັນເບິດສູ່ຄູ່ສູ່ຄົນ. ໂອ້ຍ ເອົາລະເນາະ ວ່າກັນພີ່ນ້ອງເອີຍ.